ຊື່ໂອກາດແມ່ນບໍ່? ແອ່ງດຽວຄືເກົ່າ ທຣິບນີ້ ແອ່ງດຽວ ແລ້ວກະແກ່ງຂາເລາະ. ອັນນີ້ແມ່ນຄູ່ຮ່ວມອຸດົມການເຮົາ ຄູ່ຮ່ວມອຸດົມການ. ແກ້ວບໍ່ຕ້ອງຮ່ວມນຳໝູ່ເດີ ຂັບລົດຢູ່. ທັງໝົດເຈັດຊີວິດ ມ່ວນ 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 ທັງໝົດເຈັດຊີວິດ. ດຽວເຮົາຊິພາໄປຂຶ້ນເຮືອສຳລານ ເຮືອຢອດ. ຜູ້ນີ້ເປັນກຸ້ງ ກຸ້ງ ກຸ້ງ ໄກນຳທາງ ກຸ້ງເປັນຜູ້ໄກ ກຸ້ງເປັນໄກເດີ ເປັນຜູ້ວາງແຜນ ເດີ ຕຽມຟີດລິ້ງໄດ້ຕະຫຼອດ. ໂອເຄ ຕອນນີ້ເຮົາມາຮອດແລ້ວ ບ່ອນຊິຂຶ້ນເຮືອ ຈອດລົດຢູ່ ດຽວກຳລັງຊິຍ່າງລົງໄປຫາທ່າບ່ອນຂຶ້ນເຮືອ. ຕ້ອງຍ່າງຜ່ານຕຶກໂຕນີ້ໄປ ຂຶ້ນຜ່ານຕຶກໂຕນີ້ໄປລົງລຸ່ມ ບ່ອນຂຶ້ນເຮືອ. ໂຕນີ້ຈະແມ່ນເສັ້ນທາງທີ່ເຮົາໄປນີ້ ຈະແມ່ນເສັ້ນຂຽວໆໂຕນີ້ ອອກຈາກຝັ່ງໂຕນີ້ເນາະ ປະມານ 20 ນາທີ ລາຄາ 1,200 ເຢນ. ໂອເຄ ຕອນນີ້ເຮົາອອກມາຈາກຕຶກແລ້ວ ກຳລັງຊິຍ່າງໄປ ກຳລັງຊິໄປຂຶ້ນເຮືອ ແມ່ນຂຶ້ນເຮືອ ຊິໃຫ້ເບິ່ງທະເລ. ພຸ້ນເນາະ ທະເລຢູ່ຝັ່ງນັ້ນ ທາງນັ້ນ ແລ້ວເຮົາຊິຍ່າງຂ້າມຟາກໂຕນີ້ໄປ ຂຶ້ນເຮືອຢູ່ຝັ່ງນັ້ນ. ໂອເຄ ຕອນນີ້ເຮົາຍ່າງລົງມາໃກ້ຊິຮອດຂຶ້ນເຮືອແລ້ວ ແຕ່ວ່າລຽນແຖວຍາວຂະໜາດ. ໂອເຄ ຕອນນີ້ເຮົາຂຶ້ນມາເຮືອແລ້ວ ເຮືອສຳລານເຮົາກຳລັງມຸ່ງໜ້າອອກໄປຫາມະຫາສະໝຸດປາຊີຟິກ ໃຊ້ເວລາຢູ່ 20 ນາທີເນາະ ໄປກັບ ເຫັນບໍ່ທາງຫຼັງນີ້ ທະເລ. ແລ້ວຕອນນີ້ແມ່ນກຳລັງໄປເນາະ ອອກໄປຈາກຝັ່ງ ໃຊ້ເວລາເທຣວທັງໝົດປະມານ 20 ນາທີ. ເກັບພາບທັງຂອບໆທະເລໃຫ້ເບິ່ງ. ໂອເຄເນາະ ຕອນນີ້ເຮົາເຂົ້າມາຢູ່ໃນຖ້ຳແລ້ວ ນີ້ພາບບັນຍາກາດໃນຖ້ຳທັງໝົດ. ດຽວຊິໃຫ້ເບິ່ງພາບບັນຍາກາດໃນຖ້ຳນີ້. ຮຽບຮ້ອຍເນາະ ອັນທຣິບເຮືອສຳລານເຮົາ ເປັນຈັ່ງໃດ ຖາມຄວາມຮູ້ສຶກແດ່ ໄດ້ຈັກດາວ? ເອື້ອຍໃຫ້ສາມດາວ. ສາມດາວເນາະ. ຜູ້ນີ້ຈັກດາວ? ສອງເຄິ່ງພໍລະ. ສອງເຄິ່ງ. ໄອ້ກຸ້ງໃຫ້ຈັກດາວ? ກ້ອງນະ 10 ດາວ. 10 ດາວເຕັມ 100 ຫວາ? ເຕັມ 100. ດຽວນີ້ກຳລັງຊິຍ່າງໄປຈຸດຊົມວິວ ມັນຈະມີຢູ່ເປັນ ຄືຫຍັງ ແຫຼມອອກໄປສູ່ທະເລ. ກໍຊິຍ່າງໄປເບິ່ງຈຸດຊົມວິວເນາະ ຊິເປັນຈັ່ງໃດ ຫວັງວ່າຈະງາມຢູ່. ໄດ້ນຳທາງເຂົ້າໄປ ນີ້ຜູ້ຮ່ວມອຸດົມການມີຢູ່ສີ່ທ່ານ ໜຶ່ງ ສອງ ສາມ ສີ່ ກຳລັງຂຶ້ນເປັນກ້ອນຫີນບັກໃຫຍ່ໆເລີຍ. ຄວາມຮູ້ສຶກຄ້າຍໆຕອນໄປປີນພູຕອນນັ້ນ ທຣິບເທື່ອແລ້ວເລີຍ ສູງເຕີບ. ຕອນນີ້ທະເລ ກຳລັງຊິຂຶ້ນໄປຮອດຈຸດຊົມວິວລະ. ໂອ້ໂຫ ໂອ້ ອັນນີ້ເນາະ ພາບທະເລ ຈຸດຊົມວິວທະເລອີຊຶບໍ ຮູ້ສຶກວ່າຝັ່ງນີ້ຈະເປັນຟາກທະເລມະຫາສະໝຸດປາຊີຟິກ. ງາມຫຼາຍ ງາມຫຼາຍທະເລນີ້. ແລ້ວບ່ອນນີ້ມັນ ເຫັນບໍ່ ເຫັນເຮືອນີ້ບໍ່ ກຳລັງເຂົ້າບ່ອນນີ້. ບ່ອນນີ້ແມ່ນບ່ອນທີ່ວ່າເຮົາຂີ່ເຮືອເຂົ້າໄປໃນຖ້ຳມື້ກີ້ນີ້ນະ. ເຫັນຄົນໂບກມືບໍ່? ເດ້ ເຮືອໂຕນີ້ອອກມານີ້ແຫຼະ ເຂົ້າໄປໃນນີ້. ມື້ກີ້ເຮົາເຂົ້າໄປນີ້ເນາະ. ດຽວຊິພາຂຶ້ນໄປບ່ອນສູງກວ່ານີ້ອີກເນາະ. ບ່ອນນີ້ຮູ້ສຶກວ່າຕ່ຳ ເຫັນບໍ່? ຈະມີບ່ອນຈຸດ ຊົມວິວຢູ່ນີ້. ດຽວເຮົາຊິຂຶ້ນໄປຫັ້ນເນາະ. ອາກາດຮ້ອນຫຼາຍມື້ນີ້ ໜ້າຈະຮອດ ອາກຸງ ຈັກອົງສາມື້ນີ້? ຮອດ 40 ບໍ່? 38. 38 ບໍ່? ມື້ນີ້ອຸນຫະພູມເກືອບ 38 ອົງສາ ຮ້ອນ. ແລ້ວມາແສງແດດມາກະທົບກັບຫີນອີກ ຮ້ອນ ທັງເທິງກໍຮ້ອນ ທັງລຸ່ມກໍຮ້ອນ. ວ່າຊິພາຂຶ້ນໄປເທິງ. ສະຖານີຖັດໄປເຮົາຊິພາໄປເບິ່ງປາກຖ້ຳ ຕອນເຮົາຂີ່ເຮືອເຂົ້າໄປຫັ້ນ ມັນຈະມີ ຫວັງວ່າຈະແມ່ນເນາະ ມັນຈະມີອັນຮູເທິງໆລົງໄປຫັ້ນນະ. ເຮົາຊິພາໄປເບິ່ງຮູໂຕນັ້ນ ກຳລັງຍ່າງຂຶ້ນໄປດຽວນີ້ ນີ້ເນາະ ທາງຂຶ້ນສູງໆນີ້ແຫຼະ. ຫວັງວ່າມັນຈະແມ່ນປາກຖ້ຳເນາະ ຖ້າບໍ່ແມ່ນນີ້ກະຂຶ້ນມາເສຍຖ້ຽວ. ເດ້ ມາຮອດແລ້ວ ອັນປາກຖ້ຳເຮົາ ດຽວຊິປາກຖ້ຳຢູ່ນີ້ເນາະ ເຫັນບໍ່? ໂຕນີ້ປາກຖ້ຳ. ເມື່ອກີ້ເຮົາຂີ່ເຮືອມາລອດເຫັນຮູໂຕນີ້ແຫຼະ ເມື່ອກີ້ທີ່ຂີ່ເຮືອມານະ ປາກຖ້ຳໂຕນີ້. ໂອ້ ເດ້ ຢູ່ນີ້ເຫັນບໍ່? ເມື່ອກີ້ທີ່ເຮົາຂີ່ເຮືອມາກໍບ່ອນນີ້ແຫຼະ. ແລະສະຖານີຖັດໄປເຮົາກໍຄືກິນເຂົ້າ. ຄືຕອນນີ້ຮອດບ່ອນກິນເຂົ້າແລ້ວ ຕອນນີ້ເນາະ ໄຄເຊັນດົງ ເຮົາຊິໄປກິນເຂົ້າ. ອາຫານເຮົາມາຮອດແລ້ວເນາະ ເອົາ ໄອເຊຍຍັງບໍ່ມີ. ໄດ້ກິນກ່ອນນະ ມັນກິນກ່ອນ ນີ້ ກິນກ່ອນຕອນອຸ່ນໆ. ເອີ້ນຊື່ຫຍັງເກາະ? ຫຍັງບຸ ເທໂຊກຸ ຈັກຢ່າງ ໂຊກາເທໂຊກຸ ໂຊກາເທ ໂຊກາຍາກິ ໂຊກາຍາກິເທໂຊກຸ ຂົ້ວໝູໃສ່ຂີງ ຂົ້ວໝູໃສ່ຂີງ. ນີ້ກໍບັນຍາກາດຫຼັງຈາກກິນອາຫານແລ້ວເນາະ ເປັນຈັ່ງໃດ ຖາມຄວາມຮູ້ສຶກ. ກິນໄດ້ ໃຫ້ໄປດາວເຄິ່ງຕໍ່ຫ້າດາວ ເພາະວ່າ ຜູ້ນີ້ດາວເຄິ່ງ ດາວເຄິ່ງ ຕໍ່ຫ້າດາວ ຕໍ່ຫ້າດາວ. ຜູ້ນີ້ເຄິ່ງດາວ. ມີໄດ້ເທົ່າໃດ? ດາວດຽວພໍເນາະ. ສະເລ່ຍໂຕນີ້ໄດ້ສອງດາວ ເອີຍ ໜຶ່ງດາວ ໜຶ່ງດາວ ສະເລ່ຍໂຕນີ້ໜຶ່ງດາວ ໜຶ່ງດາວເນາະ. ແຊບແຮງ ອາຫານມັນຈະແຊບຫຼາຍ ແຊບແຮງ. ແມ່ນ ເພາະວ່າຫຍັງ ເຂົ້າຫັ້ນນະ ຄືເອົາໜ້າເຮົາກິນອັນນີ້ເນາະ ຊູຊິຊີ້ເນາະ ອັນຊີ້ນຕ້ອງຊີ້ນສົດແມ່ນບໍ່? ປາຕ້ອງປາສົດເນາະ ແຕ່ເຂົ້າອຸ່ນຄືເອົາ ມັນແມ່ນຢູ່ໃສແມ່ນບໍ່? ເຂົ້າມັນຮ້ອນ ເຂົ້າມັນຮ້ອນໂພດ ມັນຈະເປັນເຂົ້າແບບຊູຊິ. ແລ້ວໃສ່ກັບປາສົດນີ້ຫວາ ປາມັນກໍອັນບໍ່ສົດເລີຍເນາະ ມັນກໍສຸກເລີຍແມ່ນບໍ່? ແມ່ນບໍ່? ສະຫຼຸບແລ້ວເຂົ້າແມ່ນບໍ່? ເຫຼືອເລີຍ. ຈົບເນາະ ຈົບ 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 ຈົບ. ອັນຊີ້ນຕ້ອງຊີ້ນສົດແມ່ນບໍ່? ປາຕ້ອງປາສົດເນາະ ແຕ່ເຂົ້າອຸ່ນຄືເອົາ ມັນແມ່ນຢູ່ໃສແມ່ນບໍ່? ດາວເຄິ່ງຕໍ່ຫ້າດາວ. ຜູ້ນີ້ເຄິ່ງດາວ ເຄິ່ງດາວ ເອົາໄປເຄິ່ງດາວພໍ ຄືກັນເລີຍ ນັ້ນແຫຼະ ຄືກັນໝົດເລີຍ. ໂອ້ ສະຫຼຸບຮ້ານນີ້ຜ່ານບໍ່ຜ່ານ? ບໍ່ຜ່ານ ບໍ່ຜ່ານ. ເອົາເບິ່ງ ອັນດັບໜຶ່ງ ອັນດັບສອງ ຂອງພວກຂ້ອຍກິນນີ້ ອັນດັບສອງນີ້ ກໍແມ່ນ ນີ້ໆ ມັນຂຶ້ນນຳພວກເຈົ້າກິນເນາະ. ນີ້ເນາະ ອັນດັບໜຶ່ງແມ່ນ ແມ່ນ ອັນນີ້ ນັ້ນເຮົາສັ່ງອັນດັບສອງນີ້ ສັ່ງອັນດັບສອງນີ້ ລາຄາກໍແພງອີກ. ສຸດທ້າຍ ອໍ ສຸດທ້າຍ ແຊບ ດາວດຽວ ຢືນໄວ້ອາໄລ 3 ວິ. ໂອເຄ ຫຼັງຈາກກິນເຂົ້າແລ້ວ ບ່ອນທີ່ເຮົາຊິໄປຕໍ່ໄປເນາະ ແມ່ນບ່ອນນີ້ ຊື່ອີ່ຫຍັງ? ອິເຊຮາມະ ອິເຊຮາມະ. ມັນຈະເປັນເກາະທີ່ວ່າຕອນສວຍແລ້ວ ນ້ຳບ່ອນນີ້ມັນຈະແຫ້ງລົງ ກໍເລີຍຍ່າງໄປໄດ້. ເຮົາກຳລັງຊິຍ່າງໄປບ່ອນນີ້ແຫຼະ. ຕອນນີ້ບ່ອນທີ່ເຮົາຊິໄປນີ້ ໄລຍະທາງຢູ່ແມ່ນ 700 ແມັດເນາະ. ແມ່ນ ຍ່າງ 700 ແມັດ. ເບິ່ງສະພາບອ້າຍນີ້ຄືນິນຈາເລີຍ. ຕອນນີ້ຄວາມຮູ້ສຶກຕອນນີ້ຄືບໍ່ໄດ້ຮູ້ສຶກວ່າບໍ່ໄດ້ຢູ່ຍີ່ປຸ່ນ ຄືຮູ້ສຶກວ່າຢູ່ວຽງນີ້ແຫຼະ. ແມ່ນ ຢູ່ວຽງ. ໂຄດຮ້ອນຂະໜາດເລີຍມື້ນີ້ນະ ສູງສຸດເນາະ 40 ອົງສາ. 40 ອົງສາ ໃນຊ່ວງສາມມື້ ມື້ວານ ມື້ນີ້ ມື້ອື່ນ. ມື້ນີ້ມັນຮ້ອນກວ່າໝູ່ ທຸກຄົນລະວັງໄວ້ເດີ ເປັນລົມ. ຮ້ອນຫຼາຍ ຮ້ອນຫຼາຍ. ແບບຕອນນີ້ຄືຄວາມຮູ້ສຶກຕອນນີ້ມັນຢູ່ວຽງເລີຍນະ ຍ່າງຢູ່ຕາມທາງຈັ່ງຊີ້ນະ. ແມ່ນລະ. ໂອ້ ຮ້ອນຫຼາຍ. ເຜົາ ເຜົາ ເຜົາ. ແຕ່ກະເພື່ອໄປເບິ່ງບ່ອນງາມໆ ເກັບພາບເນາະ. ແມ່ນ ເຮົາກະຊິພາໄປ. ແມ່ນ ເຮົາຊິມີໄປອີກຫຼາຍບ່ອນ ຕິດຕາມກັນເດີ. ກົດໄລກົດແຊແດ່ ກົດໄລກົດແຊ. ອ້າຍກຸ້ງຝາກບອກວ່າຊັ້ນ. ຝາກບອກ ຝາກບອກ. ຕອນນີ້ຍ່າງມາແລ້ວ ພໍດີເຫັນລະ ເລີ່ມເຫັນລະວ່າບ່ອນທີ່ເຮົາຊິໄປຢູ່ນີ້ເນາະ. ເຫັນບໍ່? ບ່ອນນີ້ມັນເປັນທາງຍ່າງຕໍ່ໄປຫາເກາະນ້ອຍໆຢູ່ນີ້. ແຕ່ດຽວນີ້ເຮົາຢູ່ບ່ອນຈອດລົດຢູ່ ເບິ່ງວິວ 360 ອົງສາ. ອັບເດດສະຖານະການຕອນນີ້ ກຳລັງຕື່ນເຕັ້ນ ຕື່ນເຕັ້ນຂະໜາດທ່ານຜູ້ຊົມ. ອີກ 200 ແມັດ ເຮົາຊິຮອດແລ້ວ. ເບິ່ງໜ້າຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ບໍ່ເຄີຍເຫັນນ້ຳແຫ້ງ. ເລີ່ມເຂົ້າປ່າເນາະ. ເລີ່ມເຂົ້າປ່າເນາະ ອີກ 200 ແມັດແລ້ວເນາະ. ກໍລຸ້ນໆ ລຸ້ນໆ ເບິ່ງເອົາເດີ. ເນາະ ໂອເຄ ຕໍ່ໄປນີ້ນະ ສະຖານະການປັດຈຸບັນນີ້ເປັນແບບນີ້ ກໍຄືວ່າຕອນສວຍມື້ໜຶ່ງເນາະ ເຫັນບໍ່ ນ້ຳຈະລົງ ແລ້ວເຮົາສາມາດຂ້າມໄດ້ ກໍຄືປັດຈຸບັນເປັນຈັ່ງຊັ້ນເນາະ. ໂອ້ ບໍ່ເຫັນ. ໂອເຄ ບໍ່ເຫັນເນາະ ບໍ່ເຫັນເນາະ ເປັນຈັ່ງຊັ້ນ. ໂອເຄ ນອກຈາກຕອນ 1 ໂມງຕອນສວຍນີ້ ຈະເປັນຈັ່ງຊີ້ເບິດ ນີ້ ເຫັນບໍ່? ຂ້າມບໍ່ໄດ້ ຂ້າມບໍ່ໄດ້ພຸ້ນນະ. ຄັນເບິ່ງພາບຈາກພາບລວມໜ້ອຍນີ້ ຄັນຢາກໄປກໍມີແຕ່ລອຍໄປເອົານະ. ດຽວນີ້ເຮົາເປັນຈັ່ງຊີ້ເນາະ. ຕອນນີ້ກໍເລີຍຕອນສວຍເຮົາກໍເລີຍຍ່າງໄປ ຕອນສວຍເຮົາກໍເລີຍຍ່າງໄປໄດ້ເນາະ. ໂອກາດດຽວເທົ່ານັ້ນ ຮີບຍ່າງຮີບກັບ ບໍ່ຊັ້ນກັບຄືນບໍ່ໄດ້. ເອົາ ໂອເຄ ສູ້ ໄປ ໄປ. ຕອນນີ້ເຮົາມາຮອດແລ້ວເນາະ. ແມ່ນແລ້ວ. ດຽວຊິໃຫ້ເບິ່ງ ດຽວເຮົາຊິໃຫ້ເບິ່ງເນາະ ຕໍ່ໄປມັນເປັນຈັ່ງໃດ. ແວັບໆໆ ມານີ້ ແວັບໆໆ ມານີ້. ເດ້ ເຫັນບໍ່? ມັນຈະມີ ເຫັນບໍ່? ເຫັນບໍ່? ອ້າຍຢືນບັງເລີຍນະ ອ້າຍຢືນບັງ. ໂອເຄ ໂອເຄ. ເຫັນບໍ່? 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 ມັນຈະມີທາງຍ່າງຂຶ້ນໄປ ຂຶ້ນໄປ. ເຫັນບໍ່? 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 ເຫັນອ້າຍ ອ້າຍຢືນບັງ. ໂອ້ ດຽວຈັກໜ້ອຍເຮົາຊິຂ້າມໄປເນາະນີ້. ໂອເຄ ຕອນນີ້ເຮົາຍ່າງລົງມາແລ້ວ. ນີ້ເນາະ ບັນຍາກາດໂດຍລວມ. ໂອ້ ແຕ່ຄິດວ່າຄືຊິບໍ່ໄປ ເພາະວ່າມັນຮ້ອນໂພດ. ຍ່າງເລາະແຖວນີ້ແຫຼະ ແລ້ວກໍຖ່າຍຮູບຊື່ໆ. ດຽວຖ່າຍອິນເສີດໃຫ້ເບິ່ງ. ໂອເຄ ກັບຮອດລົດແລ້ວເນາະ ມື້ນີ້ເນາະ ຮ້ອນແຮງ. ແມ່ນ ຮ້ອນ ຮ້ອນດັບຕັບແຕກຫຼາຍມື້ນີ້. ແລະສຸດທ້າຍກໍກັບຮອດລົດ. ແຕ່ວ່າການເດີນທາງຂອງເຮົາຍັງບໍ່ສິ້ນສຸດ. ຍັງຕໍ່ໄປ ຕໍ່ໄປ ຈຸດຕໍ່ໄປຂອງເຮົາແມ່ນ ໄປທະເລຊາຍຂາວ. ທະເລຊາຍຂາວ. ຊື່ຮ້ານຫຍັງເກາະ? ຊື່ວ່າທະເລລາລາລາຊັງບີດ. ໂອເຄ ລາລາລາຊັງບີດ. ລາລາລາ. ດຽວອີກຊົ່ວໂມງໜຶ່ງບໍ່? ອີກ 2 ຊົ່ວໂມງແລ້ວ. 2 ຊົ່ວໂມງບໍ່? ໂອເຄ ໄປເບິ່ງ ເຈີກັນ ເຈີກັນນະ. ແອນ ກັບມາເຈີກັບພວກເຮົາອີກແລ້ວເນາະ. ຫຼັງຈາກທີ່ເວົ້າໄປວ່າຊິໄປອັນ ນັ້ນແຫຼະ ຫາດ ແມ່ນໆ ເປັນຫຍັງເຮົາຈຶ່ງມານີ້ເນາະ ໂຈໂຈ້ເອີຍ? ໂອ້ຍ ຫຼົງທາງຊື່ ຫຼົງທາງກໍເລີຍປ່ຽນແຜນມາເອົາເລັດ. ແມ່ນ ເອົາເລັດ ທີ່ໃຫຍ່ອັນດັບສອງ ຂອງຍີ່ປຸ່ນ ອັນດັບສອງຂອງຍີ່ປຸ່ນໄປແລ້ວ. ອັນດັບໜຶ່ງກໍຄືຢູ່ອັນນາກາຊິມະເນາະ ຢູ່ແຖວອັນ ແຖວນາໂກຢາ ໃກ້ໆນາໂກຢາເນາະ. ອັນນີ້ແມ່ນ ໂກຕັມບະ ໂກເຕັມບະເດ້ ໂກເຕັມບະ ຊິຊູກະ. ແມ່ນໃຫຍ່ສ່ຳໃດ ຈະເຂົ້າໄປເບິ່ງບັດນີ້. ດຽວຊິໃຫ້ເບິ່ງລາຍຊື່ຂອງບັນດາຮ້ານທີ່ ລາຍຊື່ ຂອງບັນດາຮ້ານທີ່ມາເປີດເອົາເລັດຢູ່ນີ້. ແມ່ນ ແບຣນເນມຕ່າງໆ ຄົບ. ອັນນີ້ເນາະ ລາຍຊື່ຂອງບັນດາແບຣນເນມຕ່າງໆ Prada, Chloé, Nike ອີ່ຫຍັງອີກ Timberland ກໍມີ ບໍ່ ຄັນຊິໄປເຄື່ອງເຮັດ G-Shock ໂມ Banana Republic ກໍເຄື່ອງດີ ເຕັມເລີຍ ບັນດາຮ້ານຕ່າງໆ Prada, Gucci ອັນໃດອີກ Adidas, Reebok Adidas, Reebok, Nikon, Levi's ຄົບ. ເປັນເມືອງໜຶ່ງເລີຍແມ່ນບໍ່ ອ້າຍກຸ້ງ? ແມ່ນລະ ເມືອງໃຫຍ່ເລີຍ. ອັນນີ້ກໍມາຄັ້ງແລກຄືກັນ. ດຽວພາໄປເລາະເບິ່ງ ເຮົາໄປເລາະເບິ່ງນຳກັນເນາະ ເອົາໃຫຍ່ສ່ຳໃດ. ນັ້ນເນາະ ບັນຍາກາດເອົາເລັດຢູ່ໂກເຕັມບະ ເປັນປະມານນີ້ແຫຼະ. ດຽວນີ້ກໍປິດແລ້ວ ປະມານ 8 ໂມງ ເຮົາກໍກຳລັງກັບຄືກັນ. ຕ້ອງຂີ່ລົດໄປອີກປະມານຈັກຊົ່ວໂມງ? ອີກປະມານ 3 ຊົ່ວໂມງ. 3 ຊົ່ວໂມງເນາະ. ດຽວນີ້ 8 ໂມງລະ ສະແດງວ່າກັບໄປຮອດບ້ານນີ້ 11 ໂມງ. ແມ່ນໆ ມີເວລາແຄ່ 45 ນາທີ ຂ້າພະເຈົ້າກໍເສຍເງິນໄປຮຽບຮ້ອຍແລ້ວ. ຄັນໃຜມັກຊັອບປິ້ງນີ້ມາແປັບດຽວ ໝັ້ນໃຈວ່າເສຍເງິນ. ໂອເຄ ດຽວລາໄປກ່ອນມື້ນີ້ນະ ເຈີກັນໃນ EP ຕໍ່ໄປເນາະ. ເຈີກັນໃນ EP ຕໍ່ໄປ ໂອເຄ ບາຍບາຍ. ຢ່າລືມກົດໄລກົດແຊ ຢ່າລືມກົດໄລກົດແຊ. ບາຍບາຍ.